ກາບທັກທາຍສະບາຍດີທຸກຄົນ ມາຢາມເບິ່ງຕຸ່ມກົບເນາະມື້ນີ້ເນາະ. ໃສ່ຕຸ່ມກົບລອງເບິ່ງໃນລະດູແລ້ງ ວ່າມັນຖືກຫຼືບໍ່ເນາະ. ມາເບິ່ງນຳກັນທຸກຄົນ ມາເບິ່ງ ມາຕິດຕາມນຳກັນທຸກຄົນ. ຕອນນີ້ເຮົາກໍມາຮອດໜອງ ຕິດຕາມເບິ່ງນຳກັນເດີວ່າມັນຊິຖືກຫຼືບໍ່. ລອງໃສ່ເບິ່ງໃນຊ່ວງເດືອນນີ້ເນາະ ຍັງບໍ່ຖືກ. ບໍ່ຖືກ ແມ່ນອີ່ຫຼີ ບໍ່ມີນະກົບ. ໂອ້ ນີ້ຮອຍກົບ ຮອຍກົບມັນມີຢູ່ ມັນບໍ່ເຂົ້າເນາະ. ນີ້ທຸກຄົນ ນີ້ມີຮອຍກົບຢູ່ ມັນມາເບິ່ງກະຕຸ່ມ ຢູ່ຂ້າງໆກະຕຸ່ມເລີຍທຸກຄົນ ແຕ່ວ່າບໍ່ເຂົ້າຕຸ່ມເນາະ. ຮອຍກົບຍັງມີຢູ່ເນາະທຸກຄົນ. ນີ້ກໍມີຮອຍກົບຄືກັນໃນຂ້າງກະຕຸ່ມ. ໂອ້ ແຕ່ບໍ່ເຂົ້າເນາະ. ເຮົາໃສ່ໄປກະສາມຫຼັງເນາະ ຖືວ່າບໍ່ແມ່ນຍາມມັນເນາະ ບໍ່ແມ່ນຍາມໃສ່ຕຸ່ມທຸກຄົນ ບໍ່ແມ່ນຍາມໃສ່ຕຸ່ມກົບທຸກຄົນ ກົບມັນເລີຍບໍ່ເຂົ້າ. ແຕ່ວ່າກໍຢາກລອງເບິ່ງເນາະ ເພາະວ່າເຫັນກົບມັນ ມັນຍາມກາງຄືນກົບມັນຈະຫຼາຍ ໜອງໂຕນີ້ເນາະ ເຫັນຫຼາຍກົບ ໜອງໂຕນີ້ ເພາະວ່າເຮົາມາເຍືອງກາງຄືນ ເຮົາເຫັນຫຼາຍເນາະ ມັນພຸຢູ່ນຳນ້ຳເນາະ ກໍເລີຍມາລອງໃສ່ເບິ່ງ ແຕ່ວ່າບໍ່ຖືກເລີຍທຸກຄົນ ຢູ່ໃນຊ່ວງເດືອນ 3 ເນາະ ເດືອນ 3 ເດືອນ 4 ມັນຈະບໍ່ຖືກເນາະ ກົບມັນຈະບໍ່ເຂົ້າ. ລອງເບິ່ງໃຫ້ທຸກຄົນຮູ້ເນາະ ຖືວ່າ ຝາກຕິດຕາມເດີທຸກຄົນ ຊ່ອງບ່າວພີເຄສາຍຫຼ້າເນາະ ຝາກກົດໄລ ກົດແຊ ກົດຕິດຕາມເດີທຸກຄົນ. ເອົາ ຄລິບນີ້ກໍຊິລາທຸກຄົນເຮົາໄປສ່ຳນີ້ເນາະ ຂໍຂອບໃຈ.